ເຊີນຊວນທຸກຄົນຮ່ວມປ່ອຍປາ, ເປົ້າໝາຍປີນີ້ 65 ລ້ານໂຕ. ແນໃສ່ປົກປັກຮັກສາ, ພັດທະນາສັດນ້ຳທີ່ມີຄວາມຈຳເປັນສຳລັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນໃຊ້ສຳລັບຮັກສາຄວາມອຸດົມສົມບູນຂອງທຳມະຊາດ, ທັງຮັບໃຊ້ໃຫ້ແກ່ການບໍລິໂພກ, ພັກລັດຖະບານຈຶ່ງໄດ້ກຳນົດເອົາວັນທີ 13 ກໍລະກົດ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ. ເຊິ່ງໃນແຕ່ລະປີ, ການຈັດຕັ້ງແຕ່ລະຂັ້ນ ນັບທັງສູນກາງ ແລະ ທ້ອງຖິ່ນ, ຕະຫຼອດຮອດພໍ່ແມ່ປະຊາຊົນ ກໍໄດ້ຈັດພິທີປ່ອຍປາລົງສູ່ແຫຼ່ງນ້ຳທຳມະຊາດ ແລະ ເຂດພື້ນທີ່ຂອງຕົນຢ່າງເປັນຂະບວນການຟົດຟື້ນ, ຕິດພັນກັບການຍົກສູງຄວາມຮັບຜິດຊອບຂອງສັງຄົມ ໃນການເອົາໃຈໃສ່ຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ສັດນ້ຳແບບຍືນຍົງ. ຕາມຂໍ້ມູນໃຫ້ຮູ້ວ່າ ໃນປີ 2024 ທີ່ຜ່ານມາ, ຂະບວນການປ່ອຍປາ ແລະ ສັດນ້ຳລົງສູ່ແຫຼ່ງນ້ຳທຳມະຊາດ ແລະ ອ່າງເກັບນ້ຳໃນຂອບເຂດທົ່ວປະເທດ ສາມາດປະຕິບັດໄດ້ 64 ລ້ານກວ່າໂຕ. ສຳລັບປີ 2025 ນີ້, ເພື່ອສ້າງຂະບວນການປ່ອຍປາກັບສູ່ທຳມະຊາດໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ຂະແໜງການກະສິກຳ ແລະ ປ່າໄມ້ ໄດ້ວາງແຜນສູ້ຊົນໃນການປ່ອຍປາ ແລະ ສັດນ້ຳໃຫ້ໄດ້ທັງໝົດ 65 ລ້ານໂຕ. ແຕ່ທັງນີ້ ເພື່ອໃຫ້ໄດ້ຕາມຕົວເລກຄາດໝາຍ, ກ່ອນອື່ນໃຫ້ກົມລ້ຽງສັດ ແລະ ການປະມົງ ເປັນເຈົ້າການປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ເອົາໃຈໃສ່ໂຄສະນາເຜີຍແຜ່ບັນດານະໂຍບາຍ, ກົດໝາຍ, ລະບຽບການ ແລະ ປູກຈິດສຳນຶກ ໂດຍຜ່ານສື່ມວນຊົນຕ່າງໆ ເປັນຕົ້ນ ໜັງສືພິມ, ໂທລະພາບ, ວິທະຍຸ ແລະ ສື່ອື່ນໆ ໃຫ້ທົ່ວສັງຄົມເຂົ້າຮ່ວມໃນການປ່ອຍປາ ແລະ ສັດນ້ຳ, ແນໃສ່ປ່ອຍປາ ແລະ ສັດນ້ຳໃຫ້ເປັນຂະບວນກວ້າງຂວາງ, ທັງໃຫ້ຮັບຮູ້ ແລະ ເຂົ້າໃຈຕໍ່ກັບນະໂຍບາຍຂອງລັດ ແລະ ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງປາ ແລະ ສັດນ້ຳ ຕໍ່ກັບການດຳລົງຊີວິດຂອງປະຊາຊົນບັນດາເຜົ່າ. ພ້ອມນີ້ໃຫ້ກົມລ້ຽງສັດ ແລະ ການປະມົງ, ກົມສົ່ງເສີມກະສິກຳ ແລະ ສະຫະກອນ, ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ ແລະ ພະແນກກະສິກຳ ແລະ ປ່າໄມ້ແຂວງ, ນະຄອນຫຼວງວຽງຈັນ ເອົາໃຈໃສ່ຊີ້ນຳສູນ, ສະຖານີຜະລິດແນວພັນປາຂອງພາກລັດ ແລະ ເອກະຊົນ ໃນການກະກຽມຜະລິດ ແລະ ສະໜອງລູກປາ ໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດໃຫ້ພຽງພໍ, ໂດຍເນັ້ນໃສ່ການປ່ອຍປາພັນພື້ນເມືອງ ເປັນຕົ້ນແມ່ນ ປາປາກ, ປາເພ້ຍ, ປາແກງ, ປາສະຫວາຍ, ປາເຄິງ ແລະ ປາຊະນິດອື່ນໆ. ຫ້າມປ່ອຍປາພັນຕ່າງປະເທດ ເຊັ່ນ ປານິນ, ປາໄນ, ປາດຸກພັນ, ປາເກັດແລບ ແລະ ຊະນິດອື່ນໆ ລົງໃສ່ແຫຼ່ງນ້ຳທຳມະຊາດ, ເຊິ່ງຈະເປັນການທຳລາຍແຫຼ່ງທີ່ຢູ່ອາໄສ ຫຼື ການວາງໄຂ່ຂອງປາພື້ນເມືອງລາວ. ກົມລ້ຽງສັດ ແລະ ການປະມົງ, ພະແນກກະສິກຳ ແລະ ປ່າໄມ້ແຂວງ, ນະຄອນຫຼວງວຽງຈັນ ຊີ້ນຳຂະແໜງລ້ຽງສັດ ແລະ ການປະມົງ, ຊຸກຍູ້ຊາວກະສິກອນ ແລະ ຜູ້ປະກອບການ ສືບຕໍ່ຂະຫຍາຍການລ້ຽງປາ ແລະ ສັດນ້ຳທຸກຮູບແບບ ເຊັ່ນ ການລ້ຽງປາໃນໜອງ, ລ້ຽງປາໃສ່ກະຊັງ, ລ້ຽງປາໃນນາເຂົ້າ, ລ້ຽງປາແບບປະສົມປະສານ ແລະ ຮູບແບບອື່ນໆ ໃຫ້ເປັນຂະບວນ. ພ້ອມທັງເອົາໃຈໃສ່ແນະນຳທາງດ້ານເຕັກນິກວິຊາການດ້ານແນວພັນ, ການໃຫ້ອາຫານ, ບົວລະບັດຮັກສາ, ປ້ອງກັນພະຍາດ ແລະ ເກັບກູ້ຜົນຜະລິດໃຫ້ຖືກຕ້ອງຕາມຫຼັກວິຊາການ, ຕິດພັນກັບການເພີ່ມຄວາມເຂັ້ມງວດໃນການປະຕິບັດມາດຕະການເກືອດຫ້າມການຫາປາແບບດັບສູນ. ໃນແຈ້ງການຍັງຫ້າມບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ມີພຶດຕິກຳໃດໜຶ່ງດັ່ງນີ້: ນຳໃຊ້ທາດເບື່ອ, ລະເບີດ, ອາວຸດ, ເຄື່ອງໄຟຟ້າ, ເຄື່ອງແສງ, ຄື້ນສຽງ ເພື່ອຫາ ຫຼື ຈັບສັດນ້ຳແບບດັບສູນ, ນຳໃຊ້ເຄື່ອງມືຫາສັດນ້ຳທີ່ມີຄວາມສ່ຽງເຮັດໃຫ້ສັດນ້ຳສູນພັນ ເຊັ່ນ ອວນ, ຫຼີ່, ມອງ, ມອງຕາຖີ່, ໂຕ່ງ, ລອກ ຂະໜາດໃຫຍ່ ແລະ ອື່ນໆ. ຫາສັດນ້ຳຈາກແຫຼ່ງນ້ຳທຳມະຊາດ ດ້ວຍການຕັນຫ້ວຍ, ໂຊກ, ບຸ່ງ, ຄອງນ້ຳ, ຂຸດໜອງ ຫຼື ດູດໜອງທຳມະຊາດທີ່ມີນ້ຳຕະຫຼອດປີ. ຮັບເອົາ, ຊື້, ຂາຍ, ຄອບຄອງ ຫຼື ຂົນສົ່ງສັດນ້ຳບັນຊີ 1 ໂດຍບໍ່ໄດ້ຮັບອະນຸຍາດ. ສ້າງສິ່ງກີດຂວາງທາງເດີນຂອງສັດນ້ຳໂດຍບໍ່ໄດ້ຮັບອະນຸຍາດ. ລ້ຽງ ຫຼື ປ່ອຍສັດນ້ຳຕ່າງຖິ່ນທີ່ມີຄວາມສ່ຽງທຳລາຍສັດນ້ຳພື້ນເມືອງ ແລະ ລະບົບນິເວດ. ປູກພືດນ້ຳທີ່ຈະເປັນການທຳລາຍລະບົບນິເວດ ຫຼື ແຫຼ່ງລ້ຽງສັດນ້ຳໂດຍບໍ່ໄດ້ຮັບອະນຸຍາດ. ບຸກລຸກວັງສະຫງວນ ຫຼື ເຂດອະນຸລັກພັນສັດນ້ຳ, ເຂດປາອໍ, ແຫຼ່ງສັດນ້ຳວາງໄຂ່, ເຂດຈະເລີນເຕີບໂຕຂອງລູກສັດນ້ຳໄວອ່ອນ. ຫາສັດນ້ຳໃນລະດູວາງໄຂ່. ບໍລິໂພກ, ຊື້ຂາຍສັດນ້ຳທີ່ຕາຍໂດຍບໍ່ຮູ້ສາເຫດ, ເປັນພະຍາດ ຫຼື ປົນເປື້ອນສານເຄມີຕົກຄ້າງ, ມີພຶດຕິກຳອື່ນທີ່ເປັນການລະເມີດກົດໝາຍ. ກໍລະນີພົບເຫັນຜູ້ລະເມີດຂໍ້ຫ້າມດັ່ງກ່າວ, ໃຫ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ດຳເນີນມາດຕະການກ່າວເຕືອນ, ສຶກສາອົບຮົມ, ປັບໃໝ ແລະ ດຳເນີນຄະດີຢ່າງເຂັ້ມງວດ ຕາມແຕ່ລະກໍລະນີເບົາ ຫຼື ໜັກ ທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສັດນ້ຳ ແລະ ການປະມົງ. ສຳລັບກິດຈະກຳຈັດພິທີປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ 2025 ນີ້, ໃຫ້ອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ໂດຍໃຫ້ເນັ້ນໃສ່ເນື້ອໃນປຸກລະດົມເປັນຕົ້ນຕໍ, ບົນພື້ນຖານປະຢັດມັດທະຍັດ ແລະ ຕ້ານການຟຸມເຟືອຍ. ບ່ອນໃດມີເງື່ອນໄຂກໍໃຫ້ເລີ່ມຈັດຕັ້ງປະຕິບັດແຕ່ດຽວນີ້ເປັນຕົ້ນໄປ, ໂດຍບໍ່ໃຫ້ລໍຖ້າຮອດວັນທີ 13 ກໍລະກົດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.